ພົບກັນອີກແລ້ວໃນມື້ນີ້ກັບການຣີວິວສິນຄ້າ ເຊິ່ງທີ່ທຸກຄົນເຫັນຢູ່ໃນຕອນນີ້ເນາະ ບໍ່ແມ່ນໂທລະສັບມືຖືເນາະ ແຕ່ວ່າເປັນພັອກເກັດໄວຟາຍ. ມື້ນີ້ກໍຈະນຳເອົາຕົວ E5885 ເນາະ ຂອງຫົວເຫວີຍ ມາຣີວິວໃຫ້ທຸກຄົນໄດ້ເບິ່ງກັນ. ມາເປີດເບິ່ງຂ້າງໃນຕົວເຄື່ອງເນາະ ວ່າເຄື່ອງຈະເປັນແນວໃດ. ເປີດອອກມາປຶບ ກໍຈະເຫັນໂສມໜ້າຂອງເຈົ້າຕົວ E5885. ນີ້ກໍຈະເປັນໜ້າຕາຂອງຕົວເຄື່ອງເນາະ ຖືວ່າດີໄຊຫຍັງຕ່າງໆທີ່ເຂົາເຈົ້າເຮັດອອກມາ ເຮັດອອກມາໄດ້ງາມເນາະ ແບບເບິ່ງຫຼູຫຼາ ມີລາຄາເນາະ ສຳລັບຕົວເຄື່ອງ. ກໍມາເບິ່ງອຸປະກອນເນາະວ່າມີຫຍັງແດ່. ຂໍ້ດີເນາະຂອງລຸ້ນ E5885 ຄືນອກຈາກຈະເປັນໄວຟາຍແລ້ວ ຍັງເປັນພາວເວີແບັງໃນຕົວນຳ ແລະທີ່ສຳຄັນເນາະ ແບັດເຕີຣີຢູ່ທີ່ 6400 ແອມ. ຖ້າໃຊ້ແບບເປັນໄວຟາຍຢ່າງດຽວນີ້ກໍກຸ້ມເບິດມື້ເລີຍ ແລະອັດຕາການດາວໂຫຼດເນາະ ຈະຢູ່ທີ່ 300 Mbps ແລ້ວກໍອັບໂຫຼດຢູ່ທີ່ 50 Mbps ສາມາດຄອນເນັກໄດ້ສູງສຸດເນາະເຖິງ 32 ເຄື່ອງ. ນອກຈາກຈະເປັນພາວເວີແບັງແລ້ວ ຍັງມີພອດສາຍແລນເນາະ ຄືສາມາດສຽບສາຍແລນໄດ້ ເວລາເຮົາຕ້ອງການຫຼິ້ນອິນເຕີເນັດກັບຄອມພິວເຕີ ມີແຕ່ສຽບສາຍແລນເຂົ້າໄປທີ່ຈຸດນີ້. ແລະໃນກໍລະນີສຸກເສີນເນາະ ຖ້າວ່າກຳລັງແຊັດກັບໝູ່ຢູ່ ເກີດແບັດເຕີຣີໂທລະສັບໝົດ ສາມາດຫຍິບສາຍທີ່ຈຸດນີ້ເນາະ ມາສາກໄດ້ ສຽບເຂົ້າບ່ອນນີ້. ອີກດ້ານໜຶ່ງກໍສຽບເຂົ້າກັບມືຖືຂອງເຮົາ. ພິເສດສຸດໆເລີຍສຳລັບລຸ້ນ E5885 ຄືມັນມີຟັງຊັນຕົວ NFC ເນາະ ຄືສາມາດຄອນເນັກໄວຟາຍໂດຍທີ່ບໍ່ຕ້ອງໃສ່ລະຫັດຜ່ານເນາະ. ເຮົາພຽງແຕ່ເຂົ້າໄປທີ່ຕັ້ງຄ່າມືຖື ເລືອກຄຳວ່າ More ກົດ NFC ເນາະ ຕົວນີ້ໃຫ້ເປັນ On ແລ້ວກໍເອົາເຄື່ອງແຕະໃສ່. ພຽງເທົ່ານີ້ເນາະ ເຄື່ອງກໍທຳການຄອນເນັກກັນລຽບຮ້ອຍແລ້ວ. ເຮົາກໍສາມາດເຂົ້າໄປໃຊ້ອິນເຕີເນັດ ເຂົ້າຢູທູບ ອີ່ຫຍັງຕ່າງໆໄດ້ເລີຍ. ແລະນີ້ກໍຈະເປັນໜ້າຕາຂອງແອັບ. ຢູ່ໃນນີ້ກໍຈະບອກເປີເຊັນຂອງແບັດເຕີຣີວ່າຍັງເຫຼືອເທົ່າໃດ ແລ້ວກໍເຮົາໃຊ້ໄປຈັກເມັກແລ້ວ. ແລະວິທີຕໍ່ໄປກໍຄືການສະແກນເນາະ ຄືມັນສາມາດເຊື່ອມຕໍ່ໄດ້ທັງ WPS ແລ້ວກໍສະແກນ QR code. ລໍຖ້າປະມານ 3 ເຖິງ 5 ວິເນາະ ເຄື່ອງກໍຈະຄອນເນັກ. ໂອເຄ ຕອນນີ້ເຄື່ອງຄອນເນັກລຽບຮ້ອຍແລ້ວ ເຮົາກະສາມາດຫຼິ້ນອິນເຕີເນັດໄດ້ຕາມໃຈເລີຍເນາະ ຈະເຂົ້າເວັບ ເຂົ້າຢູທູບ. ສຳລັບການໃຊ້ງານຂອງລຸ້ນນີ້ກໍໝົດພຽງແຕ່ເທົ່ານີ້ເນາະ ຄືສະຫຼຸບແລ້ວເນາະ ລຸ້ນ E5885 ກໍຄືສະດວກສະບາຍຕໍ່ການໃຊ້ງານ ສາມາດໃຊ້ເປັນໄວຟາຍໄດ້ ສາມາດສາກອຸປະກອນອື່ນໄດ້ ແລະການເຊື່ອມຕໍ່ວ່ອງໄວທັນໃຈເນາະ ບໍ່ຕ້ອງໄປກົດລະຫັດຜ່ານໃຫ້ຫຍຸ້ງຍາກເນາະ ເພາະວ່າມັນມີລະບົບ NFC ໃຫ້ເຮົາເລືອກເຊື່ອມຕໍ່ໄດ້. ສ່ວນທ່ານໃດເນາະທີ່ວ່າຢາກສອບຖາມເພີ່ມເຕີມ ຫຼືວ່າສັ່ງຊື້ ກໍສາມາດຕິດຕໍ່ໄດ້ຕາມຊ່ອງທາງຂ້າງລຸ່ມນີ້. ສຳລັບມື້ນີ້ຕ້ອງຂອບໃຈທຸກໆການຕິດຕາມ. ພົບກັນໃໝ່ໃນວິດີໂອຕໍ່ໄປ.